ພໍ່ເຖົ້າໃສອັນນະ? ພໍ່ເຖົ້າໃສ? ພໍ່ເຖົ້າຢູ່ບ້ານນີ້ແຫຼະ. ເປັນແນວໃດ ແລ້ວລະບໍ່ວ່າ? ແລ້ວລະບໍ່ວ່າງານເຮືອນດົງເຮືອນດີນະ? ກຳລັງແລ້ວ. ມື້ອື່ນບໍ່ໄດ້ມາບໍ່? ຈັ່ງວ່າ ມື້ໃດຊິມານະ? ບໍ່ ທາງເມືອງເລີຍ ເມືອຊິໃຫ້ຄຳຕອບດອກມື້ອື່ນນະ. ແລ້ວ ເວົ້າກໍຊິມາກໍມາກວ່າ ເວົ້າປານວ່າບໍ່ເຄີຍມານີ້. ຫຼືວ່າບໍ່ຢາກມາດົງມາແງວແລ້ວບໍ່? ເມືອຢູ່ ນີ້ເມືອເອົາອັນນັ້ນຢູ່. ເມືອເອົາຫຍັງ? ເມືອເອົາໃບນັ້ນເດ້. ໃບໃຫຍ່. ບໍ່ ໃບຢັ້ງຢືນນີ້ຊື່. ໃບຢັ້ງຢືນນີ້. ບໍ່ໄດ້ເອົາເງິນມາໃຫ້ບໍ່? ບໍ່ໄດ້ເອົາເງິນມາໃຫ້ລູກຊາຍນຳເດີ. ເອົາເງິນບໍ່ມີເວົ້າ. ເອົາເງິນມາໃຫ້ລູກຊາຍເລີຍເດີ. ເອົາເງິນມາໃຫ້ລູກຊາຍແດ່ ລູກຊາຍບໍ່ມີເງິນໃຊ້. ຈັກລູກຊາຍຈັກລູກສາວແລ້ວບາດນີ້. ຄົບເບິດແລ້ວ. ລູກສາວກໍບໍ່ມີເງິນໃຊ້ຄືກັນ. ລູກເຂີຍອີກບາດນີ້. ມີແຕ່ຜູ້ບໍ່ມີເງິນບາດນີ້. ໝາໃຜຄືເຫົ່າເປັນແທ້? ມັນກະພໍລ້ຽງຢູ່ໄດ໋ ໝາເຫົ່າຄູ່ເຫົ່າຄົນແບບນີ້. ເຫົ່າຄົນໃນເຮືອນນີ້ກໍບໍ່ແມ່ນເດ້. ເຫົ່າຄົນເຮືອນນີ້ ມັນກໍບໍ່ແມ່ນແນວໃດເນາະ. ສະບາຍດີ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ບັນຍາກາດຍາມແລງໆ ຢູ່ເຮືອນນ້ອງແຕກັບນ້ອງບອຍເດີພີ່ນ້ອງເດີເນາະ. ເປັນເຮືອນຍາຍເພິ່ນເນາະ. ໂອ້ ແບັດຊິເບິດລະບາດນີ້. ຖ່າຍຄລິບຈົບບໍ່ອັນນີ້? ແບັດ 20 ເປີເຊັນ. ເວົ້າໄດ້ກໍບໍ່ໄດ້ເລີຍ ມື້ນີ້ແບັດເບິດ. ແບັດ 20 ເປີເຊັນ. ນີ້ຍາຍລາວກໍມານັ່ງຄອຍຫຼານລາວ ລາວວ່າ ຄັນໄປຕາມບໍ່ຮູ້ອີກເນາະ ໄປບໍ່ໄດ້ອີກແລ້ວນີ້ເນາະ. ໂດຍ ແມ່ນນັ້ນແຫຼະ. ຄົນນັ້ນບໍ່ເຫັນຫຸ່ງ ໄປຕາມຄົນເຫັນຫຸ່ງເນາະ ມັນບໍ່ແມ່ນແນວເດ້. ໂອ້ຍ ມີໄຟສອງດວງພີ່ນ້ອງເອີຍເນາະ. ຊຸມເພິ່ນພາກັນກິນເຂົ້າກິນນ້ຳແລ້ວບໍ່ເນາະ ພວກນ້ອງໆນີ້ ໄດ້ຫຍັງກິນແລງ? ມາບັດນີ້ໄປເຫັນກະສອບຖ່ານພີ່ນ້ອງເອີຍ. ຊິໄປອາບນ້ຳບໍ່ນີ້? ແມ່ນ. ເອົາ ສະບາຍດີ. ສະບາຍດີເດີ. ໂດຍ ເອົາ ໄປອາບນ້ຳໂລດ. ນ້ອງແຕຫາກະອາບນ້ຳມາ. ອັນນີ້ບໍ່ບ່ອນອັນນະ? ໂດຍ ສະບາຍດີ. ອັນນີ້ບ່ອນເປັນແປ້ວນີ້. ພີ້. ອໍ ຂ້າງໆ ຜູ້ບໍ່? ບໍ່ລາວເອົາແມງນີ້ນ້ອງໄປແລ້ວບໍ່? ແມງຫຍັງອັນນີ້ເດ້ນະນີ້? ບໍ່ ຈຸດຈີ່. ອ້າວ ບໍ່ລາວລັກໄປເລີຍ. ນີ້ມາ ເອົາແລ້ວ. ເລີຍ. ຈະແມ່ນວ່າຈັກໄດ້ໄວເນາະ. ເອົາແລ້ວ ບໍ່ລາວ. ໄດ້ຫຍັງກິນເຂົ້າແລງມື້ນີ້? ກິນສົ້ມຜັກສຽນ ແກງໜໍ່ໄມ້. ສົ້ມຜັກສຽນ ແກງໜໍ່ໄມ້. ນີ້ຈຸດຈີ່ເດ້. ໂອ້ ມັນມາຕອມໄຜເນາະ. ແມ່ນໆ ໃຄຢູ່ແມງເມົາບໍ່ຫຼາຍມື້ນີ້ພີ່ນ້ອງເອີຍ. ກິນກັນຮຽບຮ້ອຍເນາະ ເຂົ້າແລງເນາະ. ຍັງແຕ່ອ້າຍບອຍ. ສອນໄວ້ໄດ້ຖ່ານນະນ້ອງແຕ. 28 ພັນ. ໃນບ້ານນີ້ບໍ່? ແມ່ນ. ຮ້ານຫວ່າງເພິ່ນແທງນົກຫັ້ນເດ້. ໂອ້ ປາດໂທ້ ສອບ 28 ພັນ ພີ່ນ້ອງເອີຍ. ບາງໝ່ອງ 30 ປາຍພຸ້ນເດ້. ເອີຍ ກໍໄປຊື້ຢູ່ອັນບ້ານນັ້ນ ພໍ່ກັບແມ່ນ້ອງບໍ່ໄດ້ຮອດ ສອບ 25 ພັນ ແຕ່ກໍສອບໃຫຍ່ກວ່ານີ້ໄດ໋. ຕອນບ່າວລາວມີເອື້ອຍເພິ່ນຊື້ໃຫ້ມາໃສ່ນະ ສອບ 25 ພັນ ແກ່ມາໄດ້ຈັກສອບບຸຕອນນັ້ນ ໄດ້ 20 ສອບບໍ່? ຊື້ 5 ແສນ ໄດ້ 20 ສອບ. ທາງນັ້ນຫາກໍໄປອາບນ້ຳ ຫາກໍປູກຜັກແລ້ວວ່າຊັ້ນ. ເພິ່ນສູບນ້ຳໃຫ້ນ້ອງອາບແລ້ວ ເພິ່ນກໍຫົດຜັກ. ໃຜສູບໃຫ້ອາບນະ? ຜົວ. ເທື່ອກໍປ່ຽນກັນສູບໃຫ້ກັນ. ຄືບໍ່ໃຫ້ເຂົາເຮັດຄັນໂຍກໃຫ້ຊະ ມັນຈະງ່າຍເດ້ ແບບຢືນສູບນະ. ແບບນັ້ນນ້ອງກໍຊິຂຶ້ນສູບບໍ່ໄດ້ບັດນີ້. ບໍ່ແລ້ວ ເຮົາຢືນແນວນີ້ໄດ໋ ເຮົາຢືນຈັບແນວນີ້ໄດ໋. ສູບແບບຫາງຍາວໆຫັ້ນເດ້. ແບບນັ້ນມັນຫັກໄວ. ຫັກໄວເພາະມັນເອັນເນາະ. ທໍ່ນະມັນຫັກໄວ. ແມ່ນ ມັນແບບ ມັນເອັນງັດພຸ້ນງັດພີ້ແມ່ນບໍ່? ແມ່ນ ມັນຫັກໄວ. ຄັນເດັກນ້ອຍສູບນີ້ຫັກໄວ. ນີ້ແຫຼະ. ບໍ່ໄດ້ ບໍ່ໄດ້ ມາຮອບໜ້າໃຫ້ເຂົາເຮັດຕັ່ງໃຫ້ນັ່ງເດີນ້ອງແປເດີ. ບໍ່ມີໄມ້. ບໍ່ມີເສດໄມ້ບໍ່? ແມ່ນ. ເຮັດໄວ້ໃຫ້ພວກອ້າຍນີ້ດອກນັ່ງນີ້ເດ້. ເຮັດເອົາກ່ອນ. ແມງເມົາເລີ່ມມາແລ້ວ. ຫຼາຍຄູ່ຫຼາຍຄົນກໍຊິແປກໃຈເນາະ ຂະໜາດນ້ອງແປຍັງວ່າ ເອົາ ຄືມາຄ່ຳແທ້ວ່າຊັ້ນ. ແມ່ນ ຄືມາຄ່ຳແທ້. ລືມໄປແລ້ວຕິ? ມາວຽກເນາະ ມາວຽກ. ບໍ່ແມ່ນ ຢູ່ບ້ານດຽວກັນ. ເອົ້າ ບ້ານດຽວກັນກັບພຸ້ນ. ປະມານ 3 ຫຼັກໄດ້ເນາະ. ມັນກໍໄກເຕີບ. ປະມານ 3 ກິໂລໄດ້ພີ່ນ້ອງ ຢູ່ບ້ານດຽວກັນຢູ່ ແຕ່ວ່າເຮົານະຢູ່ບ້ານນອກອອກໄປຫັ້ນນະ ບ້ານນ້ອຍ. ມັນກໍໄກເຕີບ. ຍາມອອກໄປອີກປະມານ 3 ຫຼັກພຸ້ນແຫຼະ. ຄືບໍ່ເອົາລູກມານຳມື້ນີ້? ມັນຢາກມາຢູ່ເດ້. ຄືບໍ່ເອົາມານຳ ມາຫຼິ້ນນຳນ້ອງ? ມັນຢາກມາຢູ່. ມື້ອື່ນເອົາມານຳເດີ. ຄັນຊິໄດ້ມາ ມັນຢາກມາຢູ່ ເພາະວ່າມັນເຈັບທ້ອງ. ນ້ອງຍັງເຈັບທ້ອງເດ້. ເພາະຂໍອະນຸຍາດເດີພີ່ນ້ອງ ມັນຖ່າຍ ເຮົາກໍເລີຍໄປເອົາມານຳ. ມັນເບັ່ງຢູ່ ມັນຖ່າຍຍາກ ລູກຊາຍນີ້ກໍເລີຍ ກໍເລີຍມາຜູ້ດຽວມື້ນີ້. ອ້າຍເພິ່ນໄປທາງໃດ ໄປນອນຢູ່ໃສ? FC ຫຼາຍຄູ່ຫຼາຍຄົນເຂົາຄອມເມັນມາວ່າ ບໍ່ມີຜູ້ຫຼັກຜູ້ໃຫຍ່ແດ່ບໍ່ ເຮັດກະຕູບກະຕ໊ອບໃຫ້ນ້ອງໂອຍເພິ່ນນີ້ ຢູ່ເປັນສ່ວນໂຕຜູ້ດຽວ. ດຽວນີ້ນ້ອງກໍບອກເພິ່ນຢູ່. ຢາກໄດ້ບໍ່? ຢູ່ເປັນສ່ວນໂຕນ້ອງໂອຍຄົນດຽວເດ້. ນັ້ນແລ້ວ ນ້ອງກໍພະຍາຍາມບອກອ້າຍຢູ່ວ່າ ເລື່ອງແບບນັ້ນກໍປ່ອຍວາງໄປກ່ອນ. ເຮົາກໍບໍ່ແມ່ນວ່າເຮົາຊິໃຫ້ຕັດບາດດຽວເນາະ ກໍຄ່ອຍປ່ອຍໄປ ຄ່ອຍປ່ອຍວາງໄປຫັ້ນນະ ເລື່ອງມັນບໍ່ດີ ກໍຄ່ອຍປັບປຸງ. ແມ່ນ ຄ່ອຍປັບປຸງຕົວເອງແຫຼະ. ສິ່ງທີ່ໄມ່ດີກໍໄມ່ຫາມາໃສ່ຕົວເດີນ້ອງໂອຍ. ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງເຮົາຫັ້ນແຫຼະ. ມັນເປັນສ່ວນໂຕໄດ໋ ຄັນເຮົາມີກະຕູບຢູ່ ສັດລ້ຽງ ຜູ້ໜຶ່ງຜູ້ດຽວນີ້ສ່ຳນີ້. ໂອເຄໄດ໋ ສ່ຳຂອງອັນຍາຍແກ້ວນີ້ເນາະ. ກໍເບິ່ງເອົາເນາະ. ແມ່ນ ກໍຢູ່ນີ້ແຫຼະ ຢູ່ນຳນ້ອງນີ້ແຫຼະຄັບ ຢູ່ໃນດິນບ່ອນໃດບ່ອນໜຶ່ງຫັ້ນນະ ກໍຢູ່ນຳກັນ ມັນຈັ່ງອົບອຸ່ນກໍແມ່ນ. ຄືນີ້ກໍບໍ່ໄດ້ມີໃຜ ຫວັງວ່າຜູ້ຫຼັກຜູ້ໃຫຍ່ກໍຊິພິຈາລະນາຢູ່ພີ່ນ້ອງເອີຍເນາະ ໃນກໍລະນີນີ້ກໍດີ. ບອກລາວກິນເຂົ້າແລ້ວບໍ່ມາ? ຍັງ. ໄດ້ບໍ່ອຶ່ງມື້ວານນີ້? ບໍ່. ເຂົາປິດຮ້ານ ມັນແພງ ບໍ່? ມັນແພງ. ໃຊ່ວ່າຊິເອົາເຄິ່ງໂລ. ເສຍດາຍ ເສຍດາຍເງິນໂລລະ 200,000 ພຸ້ນ. ໃຊ່ວ່າຊິເອົາເຄິ່ງໂລ. ໂລລະ 200,000 ບັດບໍ່ໄດ້ມີອຶ່ງໄຂ່ ມັນມີແຕ່ອຶ່ງໂຕນ້ອຍ ໆ. ຢູ່ພຸ້ນ 180,000 ໄດ໋. ໄປຊື້ເຊໂນມື້ເຊົ້ານີ້ໂລລະ 80 ເທົ່ານັ້ນ. ໄດ້ກິນແລ້ວເນາະ. ກິນແລ້ວ ໂລລະ 80 ກໍໄດ້ບັກຫຼາຍໜຶ່ງ. ຍັງມີແຕ່ອຶ່ງຕົວຜູ້. ນ້ອງແຕກໍກິນອຶ່ງບໍ່? ນ້ອງບໍ່ກິນ ປວດຂາ. ຜິດບໍ່? ມັນຜິດ. ນ້ອງໂອຍເປັນແມ່ເປັນຫຍັງແມ່ຂະໜູນນະ? ນີ້ຈຸຈີນີ້ບໍ່? ໄປຢູ່ບໍ່? ນ້ອງຢາກກິນຈຸຈີ. ເພິ່ນຢາກກິນຈຸຈີ. ຢາກກິນຈຸຈີ. ໜ້າຄືຈຸຈີ ຢາກກິນຈຸຈີ. ຢ່າ ຢາກກິນຈຸຈີ. ແກງໃສ່ໜໍ່ໄມ້ແຊບໃດ໋ນີ້. ມັນມີຕິຈຸຈີຍາມນີ້ ມັນເປັນຫຍັງໄດ້ຢູ່ບໍ່ຍາມນີ້? ນີ້ ນີ້ມັນບິນມາຕອມໄຜ່ໄດ້ສາມໂຕເລີຍ. ມັນຊິໄປຫາທາງໃດກຸຈີຍາມນີ້ເນາະ? ຫາທາງຂີ້ງົວນີ້. ຕ້ອງ ຍາມນີ້ມັນບໍ່ຄ່ອຍມີນະ. ແມ່ນ. ເອົ້າ ມັນມີແມງຂະໜູນເດ້ຕອນນີ້ນະ ແມງຂະໜູນແດງໜ້ອຍ. ແມງຂະໜູນໝອກກໍມີ ແມງຂະໜູນໂຕຊ່ຳນີ້ກ້ອຍ. ເອີ ຢາກກິນຊ່ຳນັ້ນແຫຼະ ມີໄຂ່ໄດ໋. ນັ້ນເດ້ ໄປແມ່ຊະ. ນະ ນ້ອງຢາກງ່າຍໆ ກໍໄປຫາມາໃຫ້ລະນີ້. ຊິໄປບໍ່ແລະມື້ນີ້? ແລ້ວມື້ແລ້ວ. ເອົາມື້ນີ້ແຫຼະ ນີ້ຍັງບໍ່ໄດ້. ໃຫ້ໄປກັບອັນນ້ອງບອຍບໍ່? ໄປເປັນໝູ່ກັນບໍ່? ຕາມແຕ່ຢາກໄປ. ເອີ ໄປ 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 ໄປ. ເອີ ກະຖາມກັນ. ເອົາໄປນຳກັນ. ເອີ ໄປ ເປັນໝູ່ກັນ. ນ້ອງກໍຢູ່ນີ້ແຫຼະ ຂອງມີຍາຍແກ້ວ ມີພີ່ນ້ອງໃກ້ໆຢູ່ນີ້ນະ ຊິບໍ່ຢ້ານຫຍັງຕິ ເຮີ້ຍ ຢູ່ທ່າຢູ່ນີ້. ຄະແນນຈະໄປເບິດຄືນ ຊອດມື້ອື່ນເຊົ້າ. ໄປແລ້ວນະ. ເອີ ສົງໄສແມງເມົານີ້ເຫັນບ່າວລາວມາກໍເລີຍບິນມາ. ຂົ້ວກິນກໍມັນໄດ໋ ຄັນຕົວໃຫຍ່ສ່ຳນີ້ນະ. ຕົວໃຫຍ່ເນາະ ແມງເມົານີ້ ມະແລງເມົານີ້ ມັນຄືຫຍັງນີ້ ຄັນຂົ້ວກິນຕົວໃຫຍ່. ນ້ອງກິນຫຼາຍເມົາ. ມີຄົນເສຍມາຍາມ ນີ້ ຕົວນີ້ມາອີກເລີຍ ນີ້. ໂທລະສັບເປີດແຟລດບໍ່ນີ້? ເປີດ. ເປີດບໍ່? ມັນແບບວ່າມັນອັນນັ້ນ ມັນຊິປິດແຟລດບັດນີ້ ເພາະວ່າຖ່າຍທີແລກມັນມືດເດ້ເນາະ ມັນເລີຍເປີດນີ້ ບໍ່ໄດ້ເປີດແລ້ວແມ່ນບໍ່ນີ້? ແມ່ນ. ຢ່ານ້ອງແຕ່ເຫຼື້ອມຕາ ເຫຼື້ອມຕາເລີຍຊິບອກ. ເຫັນກົ້ມໜ້າກົ້ມຕາໂກໂຊໂກໂຊ ໄປກິນສະຕິງນະ. ເປັນໃດ ພໍ່ຈ່ອຍບໍ່ໄດ້ໂທມາບໍ່ມື້ນີ້? ບໍ່. ເພິ່ນແລ້ວວຽກເພິ່ນແລ້ວບໍ່? ຈັກເດ ນ້ອງກໍຍັງບໍ່ໄດ້ໂທຫາເພິ່ນ. ບໍ່ໄດ້ໂທຫາພໍ່ອີກ. ເພາະວ່າມື້ນີ້ກະພວກອ້າຍມາກະມານະ ກະພາກັນວາງແຜນເຮັດຫ້ອງນ້ຳ ວ່ານັ້ນວ່ານີ້. ຊິເຮັດໃນໃສຫ້ອງນ້ຳນະ? ນີ້ເພິ່ນໝາຍໄວ້ເລີຍ. ເອົາ ບ່າວຈິດມາແລ້ວຊັ້ນບໍ່? ເພິ່ນເມືອແລ້ວ ເພິ່ນແຫຼະຊື້ຖ່ານໃຫ້. ບ່າວຈິດບໍ່ຊື້ຖ່ານນະ? ເອົາ ທາງບ່າວຈິດເພິ່ນເອົາມາຊື້ໃຫ້. ມາແລ້ວກໍເມືອແລ້ວ. ນີ້ເພິ່ນກໍມາໃຫ້ແລ້ວ. ດິນນີ້ ມັນບໍ່ມີບ່ອນໃດແລ້ວ ຊິເຮັດຫ້ອງນ້ຳນີ້ເນາະ. ແມ່ນ ນີ້ກໍນອກໄປທາງຫຼັງ. ຫ້ອງນ້ຳຢູ່ຫັ້ນຕິ? ຄັນຊິໄປເຮັດຫຍັງ ແປວ່າໃກ້ກອກນ້ຳອີກ. ໂດຍ ນັ້ນແຫຼະ. ແນວຫັ້ນໃດ໋. ເພິ່ນເຮັດທາງນີ້ພັດໜ້າບ້ານອີກ. ໜ້າບ້ານ ພັດກອກລາວອີກຫັ້ນນະ. ເຮັດຢູ່ນີ້ມັນຊິບໍ່ວ່າຫົວເຮືອນອີກຕິ? ແມ່ນແຫຼະ. ຮະ ມັນຊິບໍ່ນອນນັ້ນ ບູຊາອຶເຈົ້າຂອງຢູ່ຕິ? ນັ້ນແຫຼະ ມັນຈຳເປັນກໍໄດ້ເຮັດຫັ້ນແຫຼະ. ຕາມຫຼັກນີ້ເຂົາບໍ່ໃຫ້ເຮັດເດ້ໃນຫົວເຮືອນ. ຄັບ ຄືວ່າແຫຼະ ເຈົ້າບັດບໍ່ມີ ບໍ່ມີພື້ນທີ່. ພື້ນທີ່ບໍ່ຫຼາຍ. ຄັນຊິເອົາມານີ້ບັດແຄບອີກ ອັນນີ້ກໍດີ. ເຂົາເຮັດຫ້ອງນ້ຳນີ້ມັນຕ້ອງເຮັດສະແລັບອອກໄປຂ້າງໆເຮືອນ. ມີວາງເຮັດເລີຍ. ຄືວ່າແຫຼະ ແລ້ວແຕ່ ບາງຄົນກໍຖື ບາງຄົນກໍບໍ່ຖື. ອັນນີ້ເອົາຄວາມສະດວກສະບາຍໃຜມັນໂລດເນາະ ນ້ອງແຕ. ໂດຍ. ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ. ແຕ່ເພິ່ນເຮັດໃຫ້ແລ້ວ ສາທຸແລ້ວກໍພໍ. ເຮົາຊິໄປຂັດຄືເງິນເຮົາບໍ່ໄດ້ເດ້ ເຮັດຫຍັງກໍດີ. ຄືບ່າວລາວນີ້ບໍ່ໄດ້ເດ້ ຕ້ອງໃຫ້ມັນໄດ້ດັ່ງໃຈຫັ້ນນະ. ອັນເຮົາໄດ້ຈ້າງສ້າງນະ ນີ້ໝາຍເຖິງວ່າເງິນເຮົາເດ້ ງົບເຮົາເອງ. ຄັນຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ເຮົາກໍຕ້ອງຕາມໃຈເພິ່ນນັ້ນແຫຼະ ເພິ່ນວ່າແນວໃດກໍຕາມແນວນັ້ນ. ແຕ່ວ່າປູແປ້ນນີ້ ມັນຍັງຫ່າງຢູ່ເດ້ ບັດ ແປ້ນເປັນ ແປ້ນເປັນອີກ ອັນເດ ມັນຕາຍມັນກໍຫົດເຂົ້າ ຍັງປ່ອງໃຫຍ່ກວ່າເກົ່າອີກ. ແປ້ນເປັນ ຕອນນ້ອງເບິ່ງຕອນເພິ່ນປູມັນກະຖີ່ຫັ້ນແຫຼະ. ແລ້ວມັນແຫ້ງແລ້ວມັນກໍຫົດເຂົ້າ ຫົດເຂົ້າ. ໂອ້ ເສື້ອຜ້ານີ້ພາກັນໄວ້ຢູ່ລຸ່ມພີ້ບໍ່? ຍັງບໍ່ໄດ້ເອົາຂຶ້ນ ເພາະວ່າຢູ່ເທິງຍັງບໍ່ໄດ້ເຮັດວາງແຂນ. ມື້ນີ້ບໍ່ມີໝູ່ມາຫຼິ້ນນຳບໍ່? ນີ້ກະນ້ອງຄູນຫັ້ນແຫຼະຊິມາຫຼິ້ນນຳ. ຈັກໂມງແຫຼະ ເພິ່ນຊິແຊັດ ເພິ່ນແຊັດມາບອກວ່າຊິໄປຫຼິ້ນນຳ. ນ້ອງຄູນ ພາດເດ້ ຄືບໍ່ເອົາຕອນຂຶ້ນເທິງພຸ້ນ. ອາບແລ້ວແລ້ວບໍ່ນ້ຳນະ? ແລ້ວແລ້ວບໍ່? ໂອ້ຍ ຄືບໍ່ໄດ້ຍິນສຽງຖອກນ້ຳບໍ່? ນ້ອງນີ້ເອົາສາຍ ນ້ອງເຄີຍແລ້ວ ແລ້ວລຸງໄປອາບຕໍ່ບໍ່ບາດນີ້? ສາຍທີ່ເຂົ້າ ນີ້ຂ້ອຍຢາກກິນຈຸຈີ ໄປເຍືອງປະ ນີ້ເຍືອງແພງ ໄຟໂຟນ ເອົາໄຟສາຍ ນີ້ນະ ໄຟມັນກໍໄດ້ ມັນບິນມາຕະຫຼອດ. ເອົາອັນນີ້ ໂຊລາເຊວນີ້ບໍ່? ນີ້ ຍັງເຫັນຄັກແຫຼະ ໄດ້ຄູ່ໂຕເລີຍ. ວ້າຍ ວ່າແຕ່ເຫັນຄວາຍມັນໂລດແຫຼະ. ດ້ສີ່ໂຕເລີຍ. ຕອນຍັງນ້ອຍນີ້ເອົາໂຕໃດເຂົາຍາວໆ ກໍເອົາມາຊົນກັນ. ຄືຢາກກິນນັ້ນຢາກກິນນີ້ແທ້ ບໍ່ແມ່ນຊິມີນ້ອງແທ້ບໍ່? ຢ້ານຢູ່. ມັນຢາກອີ່ຫຼີເດ້. ເອົາ ມັນຢາກ ຢາກໄປເບິດ ຢາກປົນໄຂ່ກໍຕ້ອງໄດ້ກິນ. ບໍ່ໄດ້ກິນຢົງກິນຢາບໍ່? ບໍ່ໄດ້ຄຸມໄດ້ຫຍັງບໍ່? ຕາຍໂລດບາດນີ້ ຄັນມີນ້ອງ ບໍ່ມີດອກ. ໂອ້ຍ ບໍ່ມີ ບໍ່ມີ. ມີນ້ອງ ນ້ອງ ມີເອື້ອຍ ມີອ້າຍ ນ້ອງຕຸກມາອີກແລ້ວ ບາດນີ້ນ້ອງອັນຫຍັງເກາະຊື່ ເອົາເອງນະ ຫຼານມັນກໍບໍ່ໃຫ້ເບິ່ງນະ. ລອບນີ້ເຈີເມົາ. ຮະ? ລອບນີ້ເຈີເມົາ ອາດຈະ ເຈີເມົາ. ແມງກໍເປັນຕາແຊບ ຕາແຊບ. ຫຶ? ແມງເມົານະບໍ່? ຕາຍຊະ. ກິນກຸຍຈີນ ອ້າຍວ່າບໍ່ໄປມື້ນີ້ວ່າຊັ້ນ ມື້ອື່ນ. ວຽກພີ້ເຮືອນຈະມີບໍ່ ບ່າວລາວ? ບໍ່ມີ. ແລ້ວໄຟຫຍັງຫວ່າງໃດນີ້? ໂທລະສັບບໍ່? ຮະ? ຢູ່ເທິງຫົວ. ຈະປູກໝາກພິກຊະບໍ່? ເຫັນບໍ່ຢູ່ນັ້ນ? ບໍ່ ຢູ່ຫວ່າງອັນນັ້ນ ຫັ້ນເດນະ ຂ້ອຍແນມໄປຂ້ອຍຍັງເຫັນ. ພໍ່ຈ່ອຍໂທມາບໍ່ຈັກ? ຢ້ານພໍ່ເພິ່ນບໍ່ຈັກ. ປູກເບ້ຍຫຍັງແດ່ຊະ? ກຳລັງໄດ້ ບໍ່ມີແບ້ບໍ່? ແຖວນີ້ບໍ່ມີບໍ່? ມີ ແບ້ງົວ. ກໍເລີຍວ່າຊິໄປຊື້ໄມ້ຈັງໄພ ຊື້ໄມ້ຈັງໄພກັບໄມ້ບ້ານມາ. ຕ້ອງລະວັງເອົານັ້ນແຫຼະ ອັນໃດລຽກໄວ້ຈະມາເຮັດຮອດກະປອມນອນຢູ່ນະ ບໍ່? ໃສ່ ມັນຄືກະປອມ. ໂອ້ ຄືຊິຕາດີແທ້. ນອນຢູ່ໃນຮົ້ວໃຫຍ່. ບໍ່ຕ້ອງໃຕ້ໂຄມກໍໄດ້ ພໍລະ ແຕ່ວ່າໄປ ບໍ່ຢາກໃຊ້ໄຟ. ເຂົາບູລີຈະໄດ້ບໍ່ລາວ? ຫຶ? ບໍ່ຕ້ອງໃຊ້ໄຟກໍໄດ້ ໄປແຍ່ງນີ້ ໝັ້ນໃຈໄປຍ່າງເບິ່ງໂລດນະ. ຮະ? ແມ່ນ ເອົາແລ້ວ ເອົາແລ້ວ ກະປອມນະ ນ້ອຍໃນຫົວ ໃນຫົວວະ? ແມ່ນ ນີ້ກະປອມເລີຍນະ. ໂຕກະປອມ ອີຫຍັງ ກ້ອງແຕກບໍ່ ໂທລະສັບເຈົ້າ? ບໍ່ ເລນອັນນັ້ນມັນຊື່ໆ ເລນກ້ອງມັນຊື່ໆ ບໍ່ແມ່ນກ້ອງອັນນັ້ນດອກ. ໂອ້ຍ ແມງໄມ້ບາດນີ້ ກິນດິບໄດ້ບໍ່ແມງເມົາ? ໄດ້. ລົດຊາດເປັນແບບໃດ? ມັນ ມັນຈຸຈີກໍບໍ່ບິນມາແລ້ວ ມັນຈຸຈີບໍ່ບິນທ້ອງນີ້ນະ ແມ່ນບໍ່? ມັນຈຸຈີຂີ້ນີ້ແຖວນີ້ນະ ມັນຈຸຈີ ເອົາໃນໃສເລີຍ ນີ້ກໍຈຸຈີຂີ້ຫັ້ນແຫຼະ ນີ້ ເກັບກອງໄວ້ ກອງໄວ້ ຄ່ຳໄວເນາະ ຄູ່ມື້ນີ້ເນາະ ຄ່ຳໄວ ມືດໄວອີ່ຫຼີເນາະ. ໂອ້ ມີປີກແມງເມົາ ດູແລເດີພີ່ໜຸ່ມ ພີ່ໜຸ່ມ ດູແລເດີ ປີນຂັບມາ ຮະ? ເປັນຫຍັງເນາະ ແລ້ວແບບແມງເມົາມັນບິນລົງມາແລ້ວເປັນຫຍັງ ມັນຄືມັກປົດປີກບໍ? ສະບາຍດີ. ສະບາຍດີ. ເຮັດຫຍັງຢູ່ນໍ? ກະມາແຫຼະ ມື້ນີ້ວັນທີເທົ່າໃດ? ວັນທີ 27 ບໍ? ແມ່ນບໍ່? ແມ່ນ ບໍ່ລະ ແມ່ນ 27 28 29 ຫາວັນທີ 29 ເຮົາຊິໄປກວດ. ວັນທີ 29 ນີ້ບໍ່ ນ້ອງແຕຊິໄປ? ໂດຍ 29. ກິນຫຍັງກໍດຽວນີ້ນະ ອ້າຍຈ່ອຍ? ຈົ່ມໄກ່ ກິນຫຍັງກໍດຽວນີ້? ໂອ້ຍ ເຂົາມານັ່ງ ມາຫຼິ້ນນຳພໍ່ເຖົ້າ ກິນນ້ຳ. ພໍ່ເຖົ້າໂສມນະບໍ່? ແມ່ນ. ເພິ່ນເປັນແນວໃດດຽວນີ້? ບໍ່ໄດ້ເປັນແນວໃດແລ້ວ ມັນເຂົ້າມາຫຼິ້ນນຳລາວຊື່ໆ. ເຂົ້າມານັ່ງຫຼິ້ນນຳລາວ. ໃຜສະເສຍນະ ລ່າສຸດນີ້ນະ? ຄົນນັ້ນ ເຮືອນໃກ້ໆກັນກັບເຮືອນພໍ່ເຖົ້າເລີຍ ເຮືອນໃກ້ກັນນີ້ແຫຼະ. ບໍ່ແມ່ນຜູ້ອັນເວົ້າຜູ້ດຽວ ມັນເວົ້າໂວໆເວໆນະບໍ່? ບໍ່ໄດ໋ ເຂົາມາແຕ່ ເຂົາມາແຕ່ກຸງເທບພຸ້ນ. ເຂົາລົງມື້ດຽວກັນກັບຂຶ້ນເຮືອນລູກສາວເຈົ້ານະບໍ່? ມື້ດຽວກັນ. ມື້ດຽວກັນເລີຍ. ແມ່ນ. ສາເຫດທີ່ມາບໍ່ໄດ້ນີ້ເນາະ. ແມ່ນລະ. ໂອ້ ບໍ່ຕີເພິ່ນແຫຼະ ຄັນແນວນີ້ ລົງມື້ດຽວກັນ ມັນບັດເລັ່ງຫັ້ນນະ ຊິໄປຊິມາມັນກະລຳບາກຫັ້ນແຫຼະ ມັນຍາກ. ອ້າວ ເລີຍຊິເມືອ ເມືອບໍ່ໄດ້ ເປັນເຂີຍເຂົາແດ່ຫັ້ນນະ. ເຂົ້າໃຈຢູ່ຕົວນີ້ ຕົວເຂີຍນີ້ແຫຼະ ມັນຍາກນຳເຂີຍນີ້ແຫຼະ. ໃຜເວົ້າຢູ່ມັນເປັນເຂີຍເຂົາ ໃຜເວົ້າ. ຄັນເປັນພໍ່ເຖົ້າເຂົາລະໄຄເດ້ ເປັນເຂີຍນີ້ຕິ. ແມ່ນແຫຼະ. ພໍ່ເຖົ້າລະມັນງ່າຍ. ຄັນແມ່ນເຮົານີ້ເນາະ ບໍ່ໄດ້ແລ້ວເນາະ ເນາະ. ມັນຈະເປັນເຂີຍບໍ່ນີ້ ໂອ້ຍ ອຸກໃຈແລ້ວ. ເຈົ້າກໍບໍ່ເປັນເຂີຍເຮີ້ຍ ເຈົ້າກໍເປັນລູກຊາຍລາວ. ລູກເຂີຍກໍຊັ້ນລູກຊາຍແລ້ວເນາະ. ເອີ ເປັນລູກຊາຍ ເປັນລູກຊາຍພໍ່ຈ່ອຍບໍ່? ລູກຊາຍຫຼ້າ. ເພິ່ນແຈກແລ້ວບໍ່ ອ້າຍຈ່ອຍ? ເພິ່ນຊິແຈກມື້ໃດນີ້? ເພິ່ນວ່າມື້ອື່ນນະເພິ່ນເຮັດ ສັງຄະທານນະບໍ່? ແມ່ນ ເກັບລູກແປັບດຽວແລ້ວເຮັດເລີຍ ເພິ່ນເວົ້າຫັ້ນນະ. ໂອ້ ເພິ່ນວ່ານັ້ນລາວບໍ່ໄດ້ມາດອກຊະ ຍາກວຽກນີ້ແຫຼະ. ວຽກໃຜວຽກມັນ. ເອົາແລ້ວໝົດ ກໍມື້ວັນທີ 28 ທີ 29 ສອງມື້ເນາະ ລູກສາວເພິ່ນໄປເອັກຊະເຣຂາ. ມາເບິ່ງດູນີ້ ທັງລູກສາວລູກຊາຍຢູ່ກັນສະຫຼອນຢູ່ນີ້. ແລະເລື່ອງທາງນັ້ນເດ້ຊະ ວ່າແນວໃດ? ເລື່ອງທາງໂນນສັນເຮົາພຸ້ນເດ້ຊະ? ໂນນສັນນະ. ເດືອນໃດ? ກິນເຂົ້າແລ້ວເນາະ. ແລ້ວເມືອ ມັນຂຶ້ນເມືອແລ້ວຊິໄປຫາເບິ່ງເຂົາອີກ ມັນເປັນແນວໃດ? ເຂົາຊິແນວໃດ? ຄັນເຂົາເວົ້າບໍ່ລົງ ຄັນເຂົາເວົ້າບໍ່ລົງໂຕແລ້ວ ເຮົາໄປເວົ້ານຳນີ້. ເອີ ອັນນັ້ນຊິຮູ້ໂລດ. ຕ້ອງເລັ່ງໃຫ້ມັນຮອດເດືອນ. ໂອ້ ແບັດເຮົາຊິເບິດແລ້ວບັດນີ້. ປູກແລ້ວອ້ອຍຫາ? ຍັງ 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 ປູກແນວໃດນີ້ ເຂົາຫາກະມາລົງອັນນະໃຫ້ຢູ່. ລົງຫຍັງ? ລົງພັນບໍ? ບໍ່ ລົງອັນແຣັບເຕີ ຍັງຫາຄົນເກັບຮາກມົງຮາກໄມ້ຢູ່ນີ້. ຢ່າງເຮົາມີ ເຮົາຊິໄປເກັບ. ໂອ້ຍ ເຮັດທໍລະມານນ້ອງແຕເລີຍ. ເອົ້າ ຈັ່ງໃດລົ້ມແທ້ນະ. ເອົ້າ ນ້ອງຊິໄປເກັບໃຫ້. ຈ້າງເດັກນ້ອຍຫັ້ນເດ້. ເດ້ ນີ້ໄດ້ບໍ່ລາວ? ຈ້າງເດັກນ້ອຍຫັ້ນເດ້. ນ້ອຍເຮັດວຽກບໍ່ໄດ້ດອກເດັກນ້ອຍ. ຈັກໄລ່ແຫຼະ? ມີແຕ່ຜູ້ໃຫຍ່ເຮັດວຽກໄດ້. ຫົກ ເຈັດ ແປດ ເກົ້າ 7 ເຮັກຕາ 7 ເຮັກຕາ. 7 ເຮັກຕາ ໄລ່ປາຍບໍ່? ເອີຍ ບໍ່ແມ່ນ ໄລ່ໜຶ່ງມັນນ້ອຍກວ່າເຮັກຕາເນາະ. ເຮັກຕາໜຶ່ງນະ 6 ໄລ່ ແມ່ນເລີຍເນາະ. ແມ່ນ 6 ໄລ່ 10 ເຮັກຕາ. 2 ໄລ່ແລ້ວກໍ 12 ຫ້າ 30 2 ເຮັກຕາ. 7 ໄລ່ເນາະ. ຫົກຫ້າ 30. ຈັກກິນໄປສັງ ຈຸກຈິກ ຈຸກຈິກ. 30. ເອົາເທົ່ານີ້ແລ້ວ. ເອີ ໂອ້ຍ ເນາະ ອີພໍ່ລາວຄືບໍ່ປ່ຽນເນາະ ຄຳວ່າ ອື ຫັ້ນນະ. ລາວຄືວ່າ ເອີ ລາວຄືວ່າແນວນີ້ເນາະ. ເມຍກະຊິບອກເດີ ຢູ່ນຳກັນຫັ້ນແຫຼະເນາະ. ເອີ ຢູ່ນຳກັນແຫຼະ ໄດ້ຍິນສຽງຢູ່. ເອີ ໜ້າຊິຢູ່ນຳກັນ. ລຸກທົ່ວໄປປຸບນີ້ກໍຄືພໍຊິເລືອກຢູ່ໃສກໍຕາມ ເມຍລາວກໍມາປຶບໂລດ ນັ່ງຢູ່ຂ້າງໂລດ. ເພິ່ນໜ້າຊິຟັງຢູ່ນະ. ຟັງກັນເດ້ ກໍຢາກຄ້າຍໆ ຂ້ອຍນີ້ເນາະ ຄືຈະເວົ້າກັບແມ່ເຈົ້າ ຂ້ອຍກໍຢາກຟັງແນວນີ້ແຫຼະ. ເພາະວ່າໝູ່ຊິເວົ້າຫຍັງ ເວົ້າຫຍັງຫັ້ນນະ. ຢາກຮູ້ຢາກເຫັນເນາະ. ເອົ້າ ໂທ ຄືວ່າບຸນແລ້ວໄປແລ້ວ ບຸນ ຄູ່ມື້ເດ້. ອໍ ມື້ຄືນນີ້ຕົນແຈ້ງ 6 ໂມງເຊົ້າ ຍັງດຶມໆຢູ່ ຄູ່ມື້ເດ້ ໄປບຸນນະ. ບ້ານນ້ອຍບໍ່ນະ? ອາດຊິແມ່ນຕິ. ບໍ່ແມ່ນຕິ ແຖວຄຸ້ມບ້ານຍາແກ້ວ ບໍ່ແມ່ນດອກເນາະ. ອາດຊິແຖວນີ້ແຫຼະ. ບໍ່ມີແມງແຄງເນາະ ບໍ່ລາວເນາະ. ເຈົ້າ ແມງແຄງປີນີ້ບໍ່ໄດ້ກິນເລີຍປີນີ້. ແມງແຄງຈິກຫັ້ນໃດ. ມັນທັນຮອດຍາມຕິ. ຈັກໜ້ອຍເດ້ເນາະ. ເອົາ ແມງແຄງຄໍປີນີ້ບໍ່ໄດ້ກິນເລີຍ. ເຫັນເຂົາມາຂາຍນຳຕະຫຼາດ ຈັກແມງແຄງຫຍັງນະ. ມັນແມງແຄງມາແຕ່ຂະເໝນ. ຮະ? ແມງແຄງຂະເໝນເຂົາວ່າ. ແມ່ນໄດ໋ ແມງແຄງຂະເໝນ. ມັນຄືແມງແຄງຄໍແຫຼະ ມັນຫາກບໍ່ແມ່ນຄໍ. ເຫັນແລ້ວໂຕໃຫຍ່ໆນະເບາະ. ເຂົາວ່າແມງແຄງຂະເໝນມັນບໍ່ໄດ້ຫອມເດ້ ບໍ່ໄດ້ຫອມ ບໍ່ໄດ້ແຊບຄືແມງແຄງບ້ານເຮົາ. ແມງແຄງເຮົາເນາະ. ແມ່ນ. ກຳລັງໄດ້ຍິນບ່າວລາວເວົ້າເດ້ ແຕ່ເກີດມານີ້. ອ້າວ ທີແລກບ່າວລາວກໍບໍ່ຮູ້ຄືກັນເດ້ ແຕ່ວ່າແມງແຄງອັນທີ່ຂາຍນຳຕະຫຼາດນີ້ ມັນເປັນແມງແຄງຂະເໝນເດ້ວ່າຊັ້ນ. ມັນກໍບໍ່ຫອມ ມັນກໍແມ່ນ. ບໍ່ ບໍ່ຫອມ. ເຂົາວ່າແມງແຄງມັນຢູ່ໃນກົກເລີຍ ກົກໝາກ ໝາກຫຍັງວະ ແມງແຄງຄິວໆ ໂຕນ້ອຍໆນະ ມັນຢູ່ໃນກົກເຂົ້າຫັ້ນນະ. ເຂົາວ່າກິນໄດ້ເດ້ບ່າວລາວ. ເອີ ກິນໄດ້. ແຊບຕິ ມັນຂື່ນຕິ. ສະຫຼຸບນີ້ ຈັກລາວຊິມາມື້ໃດເນາະ. ໄລຍະວຽກລາວ ແມ່ນໄດ້ເຂົ້າໃຈລາວຢູ່ ອັນນີ້ກໍດີ ລາວເປັນເຂີຍຫັ້ນແຫຼະ ມັນຍາກໄປທາງໃດກໍໄດ້. ຄັນຊິວ່າ ຄັນຊິໄປ ຢາກໄປແລ້ວໄປ ຢາກມາ ມາ ບັດດຽວເພິ່ນຊິວ່າ ເວົ້າບໍ່ຟັງຫັ້ນນະ. ງານອີກ. ເວົ້າບໍ່ຟັງ ຄືຊິຫົວດື້ຫົວແຂງແທ້ ອີ່ຫຍັງປະມານນີ້ຫັ້ນນະ. ກໍບໍ່ເປັນຫຍັງ ລາວກໍຊິມາອີກດອກເນາະ ບໍ່ເກີນວັນທີ 29 ດອກ ລາວຕ້ອງມາ ແລ້ວອັນບຸນແຈກຫັ້ນນະ. ໂດຍ ແລ້ວບຸນແຈກ. ໂອເຄ ໄປແລ້ວເອີຍນະ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ຊິເມືອກ່ອນ ຫິວເຂົ້າແລ້ວ ເມືອກ່ອນບາດນີ້. ສະຫຼຸບໄປ ຊິໄປເຍືອງນະ ໄປຢູ່ບໍ່? ບໍ່ໄດ້ໄປ. ບໍ່ໄປ. ໄປເອງ. ມື້ອື່ນແມ່ນໄປ. ໂອ້ ອ່າ ສະບາຍດີເດ້ແມ່. ສະບາຍດີ. ເອີ ຍັງຈະມາຊູນິ້ວໃຫ້ຊູໆອີກບໍ່? ເອີ ນິ້ວເຮົາເອົາເດີ້. ໂອເຄເດີພີ່ນ້ອງເດີ ຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມເນາະ. ຝາກກົດໄລກົດແຊ ກົດຕິດຕາມເນາະ. ຫວັງວ່າຜູ້ຫຼັກຜູ້ໃຫຍ່ທາງບ່າວລາວເນາະ ຊິພິຈາລະນາເດີ ສຳລັບນ້ອງໂອຍເພິ່ນເນາະ. ເລື່ອງຕູບເລື່ອງຫຍັງນ້ອງໂອຍເພິ່ນນີ້ແຫຼະເນາະ. ຜູ້ໃຫຍ່ຫຼາຍໆຄົນຄືກັນນັ້ນແຫຼະພີ່ນ້ອງເອີຍເນາະ. ແຕ່ບາງຄົນເພິ່ນກໍຊິຮູ້ດີ ເພິ່ນກໍຊິເຂົ້າໃຈຢູ່ດອກ ແຕ່ບາງຄົນກໍບໍ່ເຂົ້າໃຈເນາະ. ຖ້າຜູ້ຕິດຕາມນ້ອງແຕ່ມາດົນນີ້ ໜ້າຊິຮູ້ແລ້ວກໍເຂົ້າໃຈ. ສຽງກົບບໍ່ອັນນະ? ແລ່ນນະ. ອ່ະ ສ່ຳນີ້ແຫຼະນ້ອງແຕ່ເນາະ ນອນຫຼັບຝັນດີເດີ. ສະບາຍດີ ສະບາຍດີ.